ຄິດຮອດແຕ່ພະທຳຫັ້ນ ພະທຳເຂົາບໍ່ໄດ້ຄິດ ປ່ອຍວາງ ເຫັນບໍ່? ເຫັນໄດ໋ ຂະໜາດວ່າຄິດຮອດເລື່ອງທຳມະ ແລ້ວກະກ້າທີ່ຈະໄຟກັບອະທຳ. ແຕ່ກີ້ນ້ອງບໍ່ເຄີຍເຂົ້າວັດເລີຍ. ບໍ່ນັບຖືສາສະໜາ ເປັນຄຣິສຕຽນ. ສາສະໜາໃດກໍດີໝົດນະ. ທ້າວພູຜາເປີດໃຈຄັ້ງແລກຕໍ່ໜ້າອາຈານຕິງລີ ຫຼັງຈາກອອກຈາກຖ້ຳ ຈິດໃຈກະວົນກະວາຍ ຄິດຮອດຫາແຕ່ພະພຸດ ພະທຳ ພະສົງ ທັງໆທີ່ກ່ອນໜ້າເຊື່ອຖືສາສະໜາຄຣິດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ກ່ອນຈະພັກຜ່ອນກິນເຂົ້າກິນນ້ຳ ທ່ານຜູ້ຊົມເອີຍ. ຕອນນີ້ກໍ 1 ໂມງແລ້ວ ຍັງບໍ່ທັນໄດ້ກິນເຂົ້າສາຍ ເຂົ້າສວຍຈັກບາດ ເຂົ້າທ່ຽງກໍບໍ່ໄດ້ຕົກທ້ອງຈັກບາດ. ຫຼາຍຄົນກໍຄົງຈະພັກຜ່ອນຢ່ອນໃຈ ແລະ ກຳລັງຈະເຂົ້າວຽກເຂົ້າລ້າເຂົ້າການອີກແລ້ວ. ສຳລັບຜູ້ທີ່ພັດຜ່ານມາເຫັນຄລິບນີ້ ຖ້າພວກເຈົ້າຕັ້ງໃຈຟັງດີໆ ຈະອຶ້ງເລີຍ ອຶ້ງ ອຶ້ງກັບໂຕຂອງທ້າວມືດ ຫຼືວ່າທ້າວພູຜາ ມັນໄປຕົງກັນກັບສິ່ງທີ່ກູ້ໄພໄທຢາກໃຫ້ທຸກຄົນເຮັດ. ຄົນທີ່ຢູ່ໃນຖ້ຳ ຄົນທີ່ຕິດຖ້ຳຫັ້ນນະ ຄັນອອກມາແລ້ວ ຢາກໃຫ້ບວດໄດ້ບໍ່? ບາງຄົນເຖິງຂັ້ນວ່າຢາກໃຫ້ບວດຕະຫຼອດຊີວິດ, ບາງຄົນກໍບອກຄັນບວດຕະຫຼອດຊີວິດບໍ່ໄດ້ ກະພາກັນບວດຈັກປີສອງປີຊື່ໆ ວ່າຊັ້ນເດ. ມັນມາຕົງກັນໃດ໋ ມັນມາຕົງກັນ. ມື້ນີ້ເນາະ ເຊິ່ງເປັນເລີກງາມຍາມດີ ອາຈານຕິງລີໄດ້ມາເມືອງລ່ອງແຈ້ງອີກຄັ້ງໜຶ່ງ. ເພິ່ນກໍໄດ້ມາພົບມາພໍ້ນ້ອງຮັກນ້ອງແພງນະ ທັງຫ້າຄົນທີ່ອອກຈາກຖ້ຳ ແລະ ກໍໄປພົບທີມຕູນ ເຊິ່ງເປັນຄົນທີ່ຮ່ວມໄມ້ຮ່ວມມືກັນໃນພາລະກິດກອບກູ້ເອົາຫ້າຄົນອອກມາໄດ້. ທ່ານຜູ້ຊົມ ໄດ້ໄປສຳພາດທ້າວມືດເນາະ ຫຼືວ່າພູຜາ ເຖິງເລື່ອງຕ່າງໆເນາະ ວ່າເປັນຫຍັງຈຶ່ງຈິດໃຈຟຸ້ງຊ່ານ ວ່າເປັນຫຍັງຈຶ່ງ ຫຼາຍຄົນບອກວ່າສະຕິບໍ່ດີ ສະຕິຟັ່ນເຟືອນ ຫຼັງຈາກອອກຈາກຖ້ຳມາແລ້ວ. ຫຼາຍຄົນສົນໃຈເລື່ອງນີ້ໃດ໋ ອາຈານຕິງລີກໍເລີຍໄປນັ່ງສອບຖາມ ຍາວເຕີບເນາະ ຍາວເລີຍແຫຼະ. ແຕ່ຄັນຜູ້ໃດຢາກເບິ່ງຂໍ້ມູນຂ່າວສານຕັ້ງແຕ່ຕົ້ນຈົນຈົບ ແລ້ວກະໃຫ້ໄປເບິ່ງຢູ່ທີ່ຊ່ອງອາຈານຕິງລີ ຢູ່ທີ່ເພຈຂອງເພິ່ນເດີ. ແຕ່ຖ້າຜູ້ໃດຢາກເບິ່ງການຄັດຈ້ອນ ການຈັດສັນ ເອົາຕົວສຳຄັນມາລວບລວມແລ້ວ ກະເຂົ້າເບິ່ງຄລິບນີ້ໄດ້ ທ່ານຜູ້ຊົມ. ອາຈານກໍຖາມໄປເລີຍວ່າເນາະ ສະຕິບໍ່ດີແທ້ບໍ່? ຫຼາຍຄົນເວົ້າຫັ້ນນະ ຟັ່ນເຟືອນແທ້ບໍ່ ຫຼັງຈາກອອກຈາກຖ້ຳ? ຄຳຕອບກໍຄືບໍ່ ສະຕິດີ ຈື່ໄດ້ ແຕ່ວ່າຕອນນັ້ນຫົວໃຈມັນຄິດຮອດແຕ່ພະສົງ ຫົວໃຈຄິດຮອດແຕ່ຫຍັງເກາະ ພະພຸດ ພະທຳ ພະສົງ ວ່າຊັ້ນເດ້. ທັງໆທີ່ ອັນນ່າ ອາຈານຕິງລີກໍຖາມຕໍ່ ກ່ອນໜ້ານີ້ເຊື່ອຖືສາສະໜາຫຍັງ? ເພິ່ນບອກວ່າຄຣິດ ຖ້າຂ້ອຍຈຳບໍ່ຜິດ ຂ້ອຍຟັງສອງຮອບ ຄຣິດ ຄຣິສຕຽນ ແມ່ນ ຊົນເຜົ່າຂະມຸ ບໍ່ວ່າຈະຢູ່ແຂວງໃດ ສ່ວນໃຫຍ່ແລ້ວຢູ່ຊົນນະບົດ ຈະປ່ຽນຈາກສາສະໜາຜີມາເປັນຄຣິດ. ຄັນກໍລະນີວ່າຖືຄຣິດ ແລ້ວເປັນຫຍັງອອກຈາກຖ້ຳມາ ມັນຈຶ່ງເຮັດໃຫ້ໃຈຂອງທ້າວມືດຮ້ອນຮົນ ຢາກເຂົ້າແຕ່ວັດ ຢາກເຂົ້າແຕ່ວາ. ຫຼາຍຄົນກະຕັ້ງຄຳຖາມແບບນີ້. ລາຍລະອຽດໃຫ້ທຸກຄົນໄປຟັງຈາກປາກທ້າວມືດສາກ່ອນ ທ່ານຜູ້ຊົມ. ຟັງຈາກປາກທ້າວມືດວ່າເປັນແນວໃດ ເນື້ອໃນໃຈຄວາມເປັນແນວໃດ ໃຈຮ້ອນຮົນແທ້ບໍ່ ແລ້ວລາວເຊື່ອຖືສາສະໜາຄຣິດແທ້ບໍ່ກ່ອນໜ້ານີ້ ໃຫ້ໄປຟັງພ້ອມໆກັນເດີ ຕອນຕົ້ນເລື່ອງເດີທຸກຄົນ ແລ້ວພວກເຈົ້າຈະເຂົ້າໃຈ ແລ້ວມາພໍ້ກັນໃນຊ່ວງຕໍ່ໄປ ໄປຊົມພ້ອມໆກັນເລີຍ. ຄິດຮອດແຕ່ພະທຳຫັ້ນ ພະທຳເຂົາບໍ່ໄດ້ຄິດ ປ່ອຍວາງ. ເຫັນບໍ່? ເຫັນໄດ໋ ຂະໜາດວ່າຄິດຮອດເລື່ອງທຳມະ ແລ້ວກະກ້າທີ່ຈະໄຟກັບອະທຳ. ແຕ່ກີ້ນ້ອງບໍ່ເຄີຍເຂົ້າວັດເລີຍ. ບໍ່ນັບຖືສາສະໜາ ເປັນຄຣິສຕຽນ. ສາສະໜາໃດກໍດີໝົດນະ ເອົາແຕ່ຄົນເປັນຄົນດີ. ດີລະໄປ? ດີຍັງ? ດີ. ເອີ ດີແລ້ວ. ແລ້ວຕອນນີ້ເຂົ້າວັດລະ? ເຂົ້າວັດແລ້ວ. ເຂົ້າກະຍັງແບບອາຍແດ່. ອາຍຫຍັງ? ມັນຄົນບໍ່ເຄີຍເຂົ້າ ເຮົາກະຫຼັງຈາກທີ່ຕິດຖ້ຳມາ ແລ້ວກະລົງວຽງ ເຮົາກະເຂົ້າວັດເທື່ອທຳອິດ. ແລ້ວຕອນເຂົ້າຖ້ຳແລກໆ ບໍ່ອາຍຖ້ຳບໍ່? ມັນບໍ່ຮູ້ສຶກຫຍັງອະ. ເອີ ກະໃຫ້ ນັ້ນລະ ຄຳວ່າບໍ່ຮູ້ສຶກຫຍັງ ຄືວາງເສີຍ ອຸເບກຂາໃຫ້ມັນເປັນ ສະບາຍໆ. ນັ້ນແຫຼະ ໂດຍລວມແລ້ວກໍປະມານນັ້ນແຫຼະ. ຄົນທາງບ້ານເຂົາຊິຄິດຫຍັງກໍຢ່າ ຮູ້ຕົວດີ ຮູ້ເບິດ. ເລື່ອງເຮົາເປັນຄົນນັກປາກ ເຮົາປາກຫຼາຍ ເຮົາປາກເລື້ອຍໆ. ທຳມະຊາດສ້າງມານີ້ ໃຫ້ມີຫູສອງຫູ ເພື່ອໃຫ້ຟັງຫຼາຍໆ, ມີຕາສອງຕາ ໃຫ້ເບິ່ງຫຼາຍໆ, ມີປາກປາກດຽວ ໃຫ້ເວົ້າໜ້ອຍໆ, ໃຫ້ເວົ້າໜ້ອຍໆ, ອັນໃດຄວນເວົ້າກໍຈັ່ງເວົ້າ, ເຂົ້າໃຈບໍ່? ແລ້ວກະຊີວິດທີ່ໄດ້ມາໃໝ່ນີ້ ເບິ່ງພີ່ນ້ອງກູ້ໄພມາ, ຜູ້ຊ່ຽວຊານມາ, ຜູ້ເປັນມິໂກະເຂົ້າໄປຊ່ອຍຄົ້ນຫາຈົນພໍ້, ໃຊ້ຊີວິດໃຫ້ຄົນອິດສານະ. ອິດສາໃນທີ່ນີ້ຄືເຮັດໃນສິ່ງທີ່ມັນດີ ໃຫ້ມັນງົດງາມໃນຊີວິດນະ. ແລ້ວກະນີ້ນະ ນີ້ເຫັນບໍ່? ມັນຊື່ຍ້ອນວ່າທາງໂຄ້ງມັນກໍບໍ່ໂຄ້ງ ແຕ່ມັນເລີຍໄປເລີຍ, ມັນຊື່ໄປເລີຍ ຕົງທີ່ນີ້ ທີ່ນີ້ ເປັນຈັ່ງໃດ? ທາງຂີ້ຕົມ ທາງຂີ້ຕົມ. ຄິດວ່າແມ່ນທາງຍ່າງ ແມ່ນເນີນຫີນເຫີບ, ມັນເປັນຂຸມແດ່ ເປັນທາງຍ່າງແດ່ ແລ້ວຝົນຕົກ ແລ່ນໄວແດ່. ເອົາ ບອກ FC ດູ ເຮັດຈັ່ງໃດບາດນີ້ ບໍ່ຕ້ອງຫ່ວງບາດນີ້ວ່າ. ຂອບໃຈທາງພໍ່ແມ່ປະຊາຊົນ ທາງການນຳທົ່ວປະເທດ ຕ່າງປະເທດ ໃນປະເທດ ທົ່ວໂລກຫັ້ນແຫຼະ, ຂອບໃຈທີ່ເປັນຫ່ວງ. ຕອນນີ້ບໍ່ເປັນຫຍັງແລ້ວ ຈື່ໝົດທຸກຢ່າງ ສະຕິເຕັມຮ້ອຍ. ຂອບໃຈເດີທີ່ເປັນຫ່ວງ ພາເກີດໃໝ່ ຂອບໃຈເດີ. ເປັນຈັ່ງໃດທຸກຄົນ? ຂ້ອຍໄດ້ຍິນບາງວັກບາງຕອນຂອງການໄລຟ໌ສົດຂອງອ້າຍມະນັດມື້ວານນີ້ ມື້ຄືນນີ້ນະເນາະ, ມີທັງຄູບາອາຈານຢູ່ທາງຝັ່ງໄທຕິດຕໍ່ໄປຕອນທີ່ເອົາຫ້າຄົນອອກມາໄດ້ ຫຼືວ່າຍັງເອົາຫ້າຄົນຍັງບໍ່ທັນອອກມາໄດ້ກໍບໍ່ແນ່ໃຈ, ນີ້ຂ້ອຍບໍ່ຟັນທົງເດີ. ໄດ້ຍິນວ່າຢາກໃຫ້ບວດ ຢາກໃຫ້ຄົນທີ່ຢູ່ໃນຖ້ຳ ຄັນກໍລະນີວ່າມີໂອກາດອອກມາ ຢາກໃຫ້ບວດຕະຫຼອດຊີວິດ. ແຕ່ບັງເອີນຄົນຢູ່ໃນກຸ່ມບ້ານນັ້ນ ສ່ວນໃຫຍ່ແລ້ວຖືສາສະໜາຜີກັບສາສະໜາຄຣິດ, ເຂົາເຈົ້າກໍເລີຍບໍ່ຢາກໃຫ້ບວດ ບໍ່ຢາກໃຫ້ໄປທາງທຳຫັ້ນແຫຼະ. ແຕ່ວ່າມັນເປັນເລື່ອງບັງເອີນເກີນໄປບໍ່? ຫ້າຄົນນີ້ອອກມາ ໜຶ່ງໃນຫ້າຄົນຄິດຮອດແຕ່ວັດແຕ່ວາ, ຂີ່ມໍໄຊໄລຍະທາງ 300 ກວ່າກິໂລ ອອກຈາກລ່ອງແຈ້ງມານະຄອນຫຼວງວຽງຈັນ ມາພົບພະອາຈານ ສອນການນົບ ສອນການໄຫວ້ ສອນການໃຊ້ຄຳວ່າພຸດໂທ ຫາຍໃຈເຂົ້າ ຫາຍໃຈອອກເປັນເບື້ອງຕົ້ນ. ຈົນປັດຈຸບັນນີ້ນົບໄດ້ແບບອິດສະຫຼະ, ນົບແບບງົດງາມ ແລະ ມື້ວານນີ້ເຫັນເຂົ້າວັດເຂົ້າວາເຮັດບຸນແລ້ວ. ເຊິ່ງບອກວ່າເປັນຄັ້ງແລກທີ່ເຂົ້າວັດເຂົ້າວາ, ຄົນບໍ່ເຄີຍເຂົ້າມັນກໍຈະອາຍໆແດ່ຈັກໜ້ອຍໜຶ່ງວ່າຊັ້ນເດ. ຫຼັງຈາກອາຈານຕິງລີຮູ້ວ່າເພິ່ນເຊື່ອຖືສາສະໜາຄຣິດ, ອາຈານກໍບອກວ່າບໍ່ເປັນຫຍັງ, ທຸກສາສະໜາສອນໃຫ້ຄົນເປັນຄົນດີ, ມີແຕ່ແນວດີໆມາສອນໃຫ້ຄົນໃຊ້ຊີວິດຢູ່ໃນບົນໂລກນີ້, ບໍ່ມີສາສະໜາໃດສອນໃຫ້ຄົນເປັນຄົນຊົ່ວ. ເຊິ່ງອາຈານຕິງລີກໍຖືສຸດຍອດຫຼາຍເນາະ, ບໍ່ດູໝິ່ນສາສະໜານັ້ນ, ບໍ່ກ່າວຫາສາສະໜານີ້. ຄັນເຮົາຊິບອກວ່າສາສະໜາພຸດດີຄັກ, ສອນໃຫ້ຄົນເປັນຄົນດີ, ເຊື່ອພຸດແລ້ວຈະລ່ຳຈະລວຍ, ຝຣັ່ງມັ່ງຄ່າຢູ່ແຖວຢູໂຣບ ເຂົາຖືຄຣິດ ຖືພະເຢຊູ ຖືອັນນັ້ນ ເຂົາລວຍກວ່າເຮົາໝົດເດຊັ້ນນະ. ເພາະສະນັ້ນແລ້ວພວກເຈົ້າຕ້ອງເຮັດຄືອາຈານຕິງລີເວົ້າ, ທຸກສາສະໜາດີໝົດ. ສະນັ້ນຄືຂ້ອຍໃນຖານະທີ່ຂ້ອຍຄືກັນ, ຂ້ອຍບໍ່ເອົາ, ພຸດຂ້ອຍກໍເຂົ້າ, ໂບດຂ້ອຍກໍໄປ, ໄປຮອດອຸດອນໜອງຄາຍພຸ້ນນະ, ເຂົ້າໂບດນະ, ໂບດສາສະໜາຄຣິດນີ້ນະ. ສາສະໜາຜີທຸກມື້ນີ້ກໍຍັງເຮັດ, ພໍ່ແມ່ຂ້ອຍເຈັບເປັນເຫັນອຸ່ນກະລົ້ມໝູລົ້ມຫຍັງຢູ່, ບູຊົມບູຊາເຮັດທັງສາສະໜາຢູ່. ຄືຂ້ອຍເຈີສາສະໜາໃດຂ້ອຍກໍຊິເອົາໝົດ, ເພາະທຸກສາສະໜາມັນດີເດ້, ຂ້ອຍກໍຮ່ວມໝົດ, ກໍບໍ່ເຫັນເປັນຫຍັງທ່ານຜູ້ຊົມເນາະ. ເອົາ ແລະສຳລັບ FC ແຟນຄລັບເດ້, ພວກເຈົ້າໄດ້ຟັງເລື່ອງລາວເຫຼົ່ານີ້ແລ້ວ ພວກເຈົ້າຮູ້ສຶກແນວໃດ? ມັນເປັນເລື່ອງບັງເອີນບໍ່ ຫຼືວ່າມີສິ່ງດົນບັນດານໃຈ? ຫຼືວ່າການທີ່ໄປຕິດຢູ່ຫັ້ນ 10 ກວ່າມື້ຂອງທ້າວມືດນີ້ ເຮັດໃຫ້ລາວເຂົ້າເຖິງພະທຳ, ເຮັດໃຫ້ລາວເຫັນແສງສະຫວ່າງທີ່ປາຍອຸໂມງ, ເຮັດໃຫ້ລາວໄດ້ເຫັນແສງສະຫວ່າງຈາກຊາຍຜ້າເຫຼືອງຂອງພະພຸດທະເຈົ້າຫຼືບໍ່? ກໍໃຫ້ທຸກຄົນປະກອບຄຳຄິດຄຳເຫັນກັນມາໄດ້. ຝາກກົດໄລກົດແຊ, ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.